car. Et Baghira dut le sortir de ce mauvais pas. J'ai pas mes lunettes, je suis désolé. Le lendemain, Mowgli voulut défiler avec des éléphants, ce qui ne plut pas du tout à leur chef, évidemment. Mowgli ne voulait pas suivre Bagheera et refusait de l'écouter. Alors la panthère le laissa partir seul. ສະບາຍດີທຸກຄົນ, ທັກທາຍສະບາຍດີທຸກຄົນຈາກປະເທດຝຣັ່ງເສດທຸກຄົນ. ມື້ນີ້ມາທັກທາຍສະບາຍດີທຸກຄົນ. ນ້ຳບໍ່ລ້າງຕອນເຊົ້າຕື່ນຂຶ້ນມາ, ບໍ່ຕ້ອງຕົກໃຈທີ່ເຫັນຂ້ອຍໃສ່ເສື້ອຜ້າແບບນີ້ທຸກຄົນ. ຍັງໃສ່ຊຸດນອນຢູ່. ກໍຄືວ່າອັນນີ້ເປັນກິດຈະວັດປະຈຳວັນ, ທຸກໆເຊົ້າຕ້ອງເປັນແບບນີ້. ທຸກໆເຊົ້າຕື່ນຂຶ້ນມາລະ ແບບປົກກະຕິຂ້ອຍກັບລູກຊິຕື່ນປະມານ 7 ໂມງເຄິ່ງຈັ່ງຊີ້ນະ. ຜົວລາວຊິຕື່ນກ່ອນ, ທຸກໆເຊົ້າຜົວຊິຕື່ນຕອນເຊົ້າ ແລ້ວກໍໄປກິນກາເຟ. ຂ້ອຍຕື່ນມາແລ້ວກໍຊິໃສ່ເສື້ອໃຫ້ລູກ, ເພາະວ່າຜົວລາວຕື່ນຂຶ້ນມາ ລາວກໍຊິກຽມເຄື່ອງນຸ່ງໃຫ້ລູກ ໃຫ້ເດັກນ້ອຍນະ ວ່າຊິມື້ນີ້ນຸ່ງຫຍັງຈັ່ງຊີ້ແນ່. ຂ້ອຍກັບລູກຕື່ນຂຶ້ນມາ ແລ້ວກໍໃສ່ເສື້ອຜ້າໃຫ້ລູກ ແລ້ວກໍກິນເຂົ້າເຊົ້າ ແລ້ວກໍແປງຟັນ ແລ້ວກໍພໍດີຜົວກັບມາ ມາຈາກກິນກາເຟ. ກິດຈະວັດປະຈຳວັນຂອງຝຣັ່ງ ທຸກໆເຊົ້າຕ້ອງໄປກິນກາເຟ. ຂ້ອຍກໍເຄີຍຖາມຜົວ ເປັນຫຍັງເຈົ້າບໍ່ກິນກາເຟຢູ່ບ້ານ? ຜົວໄດ້ຄຳຕອບມາວ່າ ມັນບໍ່ຄືກັນຢູ່ບ້ານ ເພາະວ່າໄປນອກແລ້ວມັນໄດ້ເຫັນຄົນຍ່າງ ແບບສະໝອງປອດໂປ່ງຈັ່ງຊີ້ນະ. ອັນນີ້ກໍເລີຍແບບເປັນອີ່ຫຍັງ ເປັນເຫດຜົນທີ່ໄປກິນກາເຟທຸກເຊົ້າວ່າຊັ້ນຊະ. ເພາະວ່າເຮົາເນາະ ແບບຂ້ອຍລະເວົ້າແບບປະຢັດເງິນ ຕ້ອງປະຢັດເງິນຈັ່ງຊີ້ນະ ເພາະໄປກິນກາເຟມັນກໍເສຍເງິນທຸກຄົນ ແລ້ວກໍນ້ຳມັນລົດອີກ. ແຕ່ຜົວລາວກໍໄປກິນກາເຟຢູ່ໃກ້ໆນີ້ຫຼອກ ໃກ້ໆ ຮ້ານໃກ້ໆນີ້ແຫຼະ. ບອກຜົວຖາມຫົວໜ້າໃຫ້ວ່າຢາກໄປເຮັດວຽກຊິໄດ້ບໍ່? ຄຳຕອບມາກໍຄືວ່າ ໂອເຄ ຕອນນີ້ທີມເຕັມ ແຕ່ວ່າຖ້າວ່າງຕອນໃດລະຊິເອີ້ນຕອນນັ້ນວ່າຊັ້ນ. ຕອນນີ້ຖ້າ ອັນນີ້ມັນບໍ່ໄດ້ເປັນຮ້ານອາຫານ ມັນເປັນ ບໍ່ຊ່າງຊິວ່າ ກໍແມ່ນຮ້ານອາຫານຫັ້ນແຫຼະ ແຕ່ວ່າເປັນຮ້ານແບບວ່າ ເປັນຮ້ານແຊນວິດຈັ່ງຊີ້ນະທຸກຄົນ. ມັນເປັນຮ້ານແບບເບເກີຣີ ຮ້ານຂາຍ ຮ້ານກິນກາເຟ ຮ້ານແບບຂາຍແຊນວິດຈັ່ງຊີ້ນະ. ມັນບໍ່ໄດ້ມີເມນູ. ກໍເລີຍແບບ ມັນບໍ່ໄດ້ປິດເດິກຈັ່ງຊີ້. ຮ້ານເປີດຕອນເຊົ້າ ແລ້ວກໍເປີດ ສົມມຸດວ່າເປີດ 7 ໂມງເຊົ້າຈັ່ງຊີ້ ແລ້ວກໍປິດ 7 ໂມງແລງຈັ່ງຊີ້ນະ. ມັນເປັນຮ້ານ ມັນກໍເລີຍໂອເຄ ເປັນຕາສົນໃຈ. ຖ້າວ່າໄດ້ເຮັດວຽກແບບເຂົ້າ 7 ໂມງເຊົ້າ ເລີກແບບ ໂອເຄ ເລີກ 3 ໂມງ ເລີກ 4 ໂມງຈັ່ງຊີ້ກໍໄດ້ຊີ້ນະ. ຂ້ອຍບໍ່ມັກເຮັດວຽກທີ່ແບບ ຄືເຮັດວຽກຢູ່ແມັກໂດ ມັນບໍ່ມັກທຸກຄົນ. ເຮັດວຽກຢູ່ແມັກໂດລະ ໄປ 11 ໂມງ ກັບມາ 1 ໂມງ ລະກັບໄປ 6 ໂມງ ປິດ 12 ໂມງ ຫຼືວ່າ 11 ໂມງກາງຄືນຊີ້ ກໍເລີຍບໍ່ໄປ. ແຕ່ວ່າຮ້ານອາຫານແບບນີ້ ຮ້ານແຊນວິດແບບນີ້ ມັນບໍ່ໄດ້ຄືກັນ ເພາະວ່າສ່ວນຫຼາຍລະຮ້ານອາຫານຢູ່ຝຣັ່ງເສດ ມັນຊິເປັນລະບົບດຽວກັບແມັກໂດລະທຸກຄົນ. ມັນກໍຄືເປີດຕອນເຊົ້າ ແລ້ວກໍປິດຕອນສວາຍ ແລ້ວກໍກັບມາເປີດຕອນແລງອີກຈັ່ງຊີ້ນະ ຫັ້ນແຫຼະ. ແຕ່ວ່າຮ້ານໂຕນີ້ມັນເປັນຮ້ານແຊນວິດ ແລ້ວກໍມັນແບບຮ້ານແຊນວິດລະ ຮ້ານແບບຂາຍແຊນວິດວ່າຊັ້ນຊະ. ມັນກໍເລີຍເປີດໝົດມື້ເລີຍ ມັນບໍ່ໄດ້ມີວ່າປິດຕອນເຊົ້າເປັນຊ່ວງ ມັນບໍ່ມີເປັນກະ ກໍເລີຍເປັນຕາສົນໃຈ ແລ້ວກໍເລີຍບອກຜົວຖາມໃຫ້. ຕອນນີ້ກໍຖ້າຄືເກົ່າ. ຊຸມື້ນີ້ກຳລັງຍື່ນ CV ລະທຸກບ່ອນທຸກຄົນເອີຍ ຍື່ນໃບສະໝັກວຽກລະທຸກບ່ອນ ກຳລັງກະຕືລືລົ້ນອີກແລ້ວ ເພາະວ່າມືລະມັນແບບ ມັນໄຂ້ແດ່ ມັນບໍ່ເຈັບ ແຕ່ມັນຍັງເປັນກອດໆຢູ່ ແຕ່ມັນບໍ່ເຈັບຊີ້ນະ. ຫາກໍເປັນ 1 ອາທິດນີ້ແຫຼະ ມັນບໍ່ເຈັບ ແຕ່ກໍບໍ່ຮູ້ວ່າອະນາຄົດຊິກັບມາເຈັບອີກບໍ່. ແຕ່ກໍຢາກເຮັດວຽກ ເພາະວ່າຫັ້ນແຫຼະ ຊີວິດມັນຕ້ອງດຳເນີນໄປດ້ວຍວຽກເນາະ. ເວົ້າຮອດໃສລະ ມາຫັ້ນແຫຼະ ອັນນີ້ແຫຼະ ຕື່ນຂຶ້ນມາ ທຸກໆເຊົ້າຕື່ນຂຶ້ນມາກໍໂອເຄ ໃສ່ເສື້ອຜ້າລູກ ກິນເຂົ້າ ລ້າງໜ້າ ແປງຟັນ ຈັ່ງຊີ້ນະ. ລ້າງໜ້າແປງຟັນກໍ ເຮົາກໍຍັງໄດ້ແປງຟັນໃຫ້ລູກຢູ່ ເພາະວ່າໃຫ້ລູກເຮັດຄົນດຽວມັນກໍວຸ່ນວາຍຊີ້ແຫຼະທຸກຄົນ. ອັນນີ້ກໍຕອນກັບມາຈາກໂຮງຮຽນ ກໍຄືບໍ່ໄດ້ເຮັດຄລິບວິດີໂອຫຼາຍແລ້ວທຸກຄົນ ບໍ່ໄດ້ເຮັດຄລິບວິດີໂອບອກທຸກຄົນແຕ່ລະສະເຕັບ ແຕ່ລະສະເຕັບ. ອັນນີ້ກໍຫຼັງຈາກໄປຮັບລູກມາແຕ່ໂຮງຮຽນ ຮູ້ບໍ່ ເປັນ tradition ທຸກໆມື້ ເປັນທຸກຢ່າງ ທຸກມື້ທີ່ຜົວສາວຕິກລະ ອັນນີ້ເປັນໄອເດຍຂອງຜົວຂ້ອຍ ເວົ້າສາວຕິກອີກແລ້ວ. ອັນນີ້ເປັນໄອເດຍຂອງຜົວ ກໍຄືວ່າທຸກໆມື້ລະຕ້ອງເອົາຂະໜົມໄປໃສ່ບ່ອນນັ່ງລູກລະ ຢູ່ໃນລົດລະ ໃສ່ fauteuil ຫຼືວ່າໃສ່ອີ່ຫຍັງວ່າຊິວ່າ ເບາະນັ່ງຂອງລູກລະທຸກຄົນ. ຖ້າບໍ່ມີລະມັນບໍ່ຄື ລະກໍຕ້ອງໄດ້ໃສ່ທຸກມື້ ທຸກໆມື້ຕ້ອງເປັນຂະໜົມທີ່ປ່ຽນກັນທຸກມື້ ຫຼືວ່າໝາກໄມ້ຊີ້ນະ ເຮັດທຸກມື້. ລະຊ່ວງນີ້ແບບສອງຊັ້ນ ເດັກນ້ອຍໄດ້ໂຊກສອງຊັ້ນ ກໍຄືມີຂະໜົມຢູ່ອັນເບາະນັ່ງ ແລ້ວກໍກັບມາບ້ານ ແລ້ວກໍມີອັນກະແລັມໃຫ້ກິນ ເພາະວ່າມັນຮ້ອນແຫຼະທຸກຄົນ. ຄືວ່າສາວລິກ ບໍ່ແມ່ນສາວຕິກອີກແລ້ວ ຄືວ່າລະ ຄອບຄົວຂອງຂ້ອຍລະ ລ້ຽງລູກແບບ ອີ່ຫຍັງວະ ລູກຕ້ອງໄດ້ກິນອີ່ມວ່າຊີ້ນະ ບໍ່ຊ່າງຊິວ່າ ຕ້ອງພໍ່ແມ່ຊິກິນອັນ ພໍ່ແມ່ຊິກິນເກືອກໍບໍ່ເປັນຫຍັງ ແຕ່ລູກຕ້ອງມີທຸກຢ່າງຂອງລູກ ອີ່ຫຍັງຊີ້ນະ. ແຕ່ກໍວ່າບໍ່ໄດ້ ລູກທຸກຄົນ ທຸກຄອບຄົວລ້ຽງລູກບໍ່ຄືກັນຫັ້ນແຫຼະ. ອັນນີ້ກໍກັບມາກໍມັນຮ້ອນ ຍາມຮ້ອນເດ້ ຕອນນີ້ກັບມາກໍໂອເຄ ບອກຜົວເອົາລູກໄປໃນຫ້ອງ ໂອເຄ ມາຊິເຮັດມາຈິກ ຊິເຮັດມາຈິກ ໂອເຄ ແບບອັນ ບໍ່ຢາກໃຫ້ລູກເປີດປະຕູ ເປີດປະຕູຕູ້ເຢັນນະທຸກຄົນ ບໍ່ຢາກໃຫ້ລູກຮູ້ວ່າກະແລັມຢູ່ໃສ ຖ້າລູກຮູ້ແລ້ວມັນຊິເປີດກິນຈົນໝົດ ຈັ່ງຊີ້ນະ ກໍເລີຍອັນເປັນເກມໃໝ່. ທຸກມື້ນີ້ຄືກັນ ມາໃສ່ກັບຂະໜົມຄືກັນ ເປັນເວລາກູເຕ ສົມມຸດວັນເສົາວັນທິດທີ່ລູກຢູ່ບ້ານ ຈັ່ງຊີ້ນະ ລູກຢູ່ບ້ານກໍໂອເຄ ໄປໃນຫ້ອງ ມື້ໜຶ່ງອີ່ແມ່ຊິເຮັດມາຈິກ ບລຳບລຳບລຳ ແລ້ວພຽງຂຶ້ນມາ ແລ້ວກໍມາ 5 ນາທີມາ ແລ້ວກໍວິ່ງ ມີຂະໜົມຢູ່ໃນໂຕະ ກໍຄືຫຼິ້ນເກມນີ້ ເພາະວ່າບໍ່ຢາກໃຫ້ລູກເຫັນວ່າຂະໜົມຢູ່ໃສ ບໍ່ຢາກໃຫ້ລູກໄປເປີດເອງວ່າຊັ້ນຊະ. ແຕ່ລູກກໍສະຫຼາດ ຊຸມື້ນີ້ຕື່ນມາແຕ່ເຊົ້າ ຕື່ນມາແຕ່ເຊົ້າແລ້ວກໍໄປເຮັດ ໃຫ້ອ້າຍເຮັດມາຈິກ ນ້ອງໄປ ອ້າຍເຮັດມາຈິກເຮັດຫຍັງ ອ້າຍໄປເປີດຊອກຂະໜົມ. Franchir la frontière. ແຊບບໍ່ກະຕິຊາ? Pourtant, un jour, Scar le mit au défi d'explorer un endroit terrifiant, le dangereux cimetière des éléphants. Avec son amie Nala, le prince curieux ne put résister. Il ignorait qu'ils étaient attendus par des hyènes affamées. Heureusement, Mufasa arriva pour les sauver. Oui, c'est normal, chérie. C'est normal, c'est normal. Heureusement, Mufasa arriva pour les sauver. Mais son frère, avide de pouvoir, avait déjà une autre idée. Moi, j'ai envie de manger. Il attira Simba au milieu d'un troupeau. Moi, j'arrête de lire, moi. Il y a personne qui écoute, je m'en vais. Moi, j'écoute. ກະຕິຊາ écoute ດີທີ່ສຸດ. Il attira Simba au milieu d'un troupeau de gnous. Mufasa surgit et attrapa son fils par le cou. Hélas, lorsque le roi voulut se mettre à l'abri, le cruel Scar en profita pour lui ôter la vie. Il fit ensuite croire à Simba qu'il était responsable de cet accident. Désespéré, le petit s'enfuit sous le soleil brûlant. Il marcha si longtemps qu'il tomba à terre, avant d'être sauvé par Timon, le suricate, et Pumba, le phacochère. Les deux amis partagèrent avec lui leur philosophie. Il ne fallait, en s'efforçant d'oublier le passé. Jusqu'au jour où la lionne Nala le retrouva. Elle lui demanda de rentrer pour reprendre sa place de roi. Dans l'eau, le sage Rafiki lui montra l'image de son père. Mufasa souhaitait que son fils gouverne leur terre. Simba accepta son destin et rentra chez lui. Il n'était pas seul, il pouvait compter sur ses amis. Mais à son retour, sur le rocher du lion, Simba découvrit un paysage de pure désolation. Scar s'était emparé du trône avec les hyènes. On peut pas lire des histoires avec lui. ກະນີ້ລາໄປອາກູເຕ ກໍເຕ try to lire. Ouais, je vais fermer l'histoire. Mais à son retour sur le rocher du lion, Simba découvrit un paysage de pure désolation. Scar s'était emparé du trône avec les hyènes, ses alliés. Depuis lors, toute la savane se mourait. Attention à ta glace et mon livre, toi, si ça coule. Simba voulait récupérer la place qui lui revenait. Toutefois, le traître n'était pas prêt pour la lui laisser. Surpris par son attaque, le jeune lion glissa sur le rocher. Et de la bouche de Scar, il apprit enfin la vérité. Le traître allait le tuer comme il l'avait fait avec son père. En comprenant cela, Simba fut submergé par la colère. René, Ganesh, arrête. En fait, je fais la vidéo. C'est très bien, comme ça on lui montrera quand il aura 15 ans. Et à sa petite copine aussi. S'ensuivit un long combat éprouvant. Une lutte dont le fils de Mufasa sortit gagnant. Scar trahit aussitôt les hyènes pour s'en sortir. Elles le tuèrent alors pour l'empêcher de fuir. Puis Simba les chassa et se présenta humblement devant son peuple qu'il allait protéger férocement. Quelques mois plus tard, un nouveau lionceau naquit, et comme Simba autrefois, il fut fièrement brandi par Rafiki. Maintenant, ce soir. Non, ce soir. Non, ce soir. Ce soir, je te lis. Ce soir, je te lis Raiponce. Pour moi, tu vas lire quoi ? Toi, je t'ai déjà lu le livre de la jungle et le roi lion. Et deux, ça fait deux. Faut toujours que t'aies plus que ta sœur, toi, hein ?